ເຄເນາະ ສຳລັບມື້ນີ້ແມ່ນຈະມາແນະນຳວິທີແກ້ສຳລັບ Activate Windows ເວລາຂຶ້ນແບບນີ້ເນາະ ແກ້ໄຂ ແລ້ວເຮົາຈະມີໂຄດແນະນຳໃຫ້ມີຢູ່ສາມຂັ້ນຕອນເນາະ ໃນການປະຕິບັດ. ຖ້າວ່າອັນນີ້ເນາະ ຂ້າພະເຈົ້າຈະປະໄວ້ໃຕ້ຄລິບ ຜູ້ໃດອັນນີ້ເນາະ ແມ່ນກົດເຂົ້າໃຕ້ຄລິບ ສາມາດກັອບປີ້ເອົາໄປວາງໄດ້ຕາມທີ່ຕ້ອງການເລີຍ. ຂ້າພະເຈົ້າຈະປະໄວ້ໃຕ້ຄລິບ ກົດຈຸດນີ້ເນາະ. ກ່ອນອື່ນເນາະ ເຮົາກໍຕ້ອງໄປກົດເຂົ້າຢູ່ຊ່ອງຄົ້ນຫາ ແລ້ວໃຫ້ເຮົາພິມຄຳວ່າ Common Font ເນາະ Common Form Common Form ເມື່ອພິມແລ້ວເຮົາກົດຕົວນີ້ເນາະ. ໂອເຄ ກົດຣັນ ເມື່ອກົດຣັນແລ້ວມັນຈະໂຊໜ້າຕ່າງຂຶ້ນມາແບບນີ້. ໂອເຄ ຫຼັງຈາກນັ້ນເຮົາເປີດໜ້າຕ່າງທີ່ວ່າເຮົາປາໂຄດໄວ້ ເປີດຂຶ້ນມາ ຄືຂັ້ນຕອນທີໜຶ່ງແມ່ນໃຫ້ເຮົາກັອບປີ້ ເຫັນບໍ່ ຕົວນີ້ ຕົວທຳອິດ ເຮົາກັອບໄປໃສ່ ກັອບໄປວາງໄດ້ເລີຍ ກັອບ ພາກລົງ ແລ້ວມາວາງໃສ່ບ່ອນນີ້ເນາະ. ໂອເຄ ແລ້ວເຮົາກັອບອີກບາດໜຶ່ງເນາະ ເລື່ອນລົງມາ ກໍຄືສຳລັບຕົວນີ້ແມ່ນເວີຊັນຂອງ Windows ຄືຂອງຂ້າພະເຈົ້າແມ່ນ Windows 10 ເນາະ ແຕ່ແມ່ນ Windows 10 Home ຖ້າເປັນໂປຣມັນກໍມີເນາະ. ເຮົາຈະເບິ່ງ Windows ຂອງເຮົາໄດ້ແນວໃດເນາະ ເວີຊັນ Windows ຂອງເຮົາ ເຮົາກົດເຂົ້າ Setting ແລ້ວເຮົາໄປເລືອກຢູ່ System ແລ້ວເຮົາເລື່ອນລົງມາ ເລື່ອນສຸດເນາະ About ໂອເຄ ເລື່ອນລົງມາເຮົາຈະເຫັນເນາະ ເວີຊັນຂອງ Windows ເຮົາຄືນີ້ ເຫັນບໍ່ Windows 10 Home. ໂອເຄ ເມື່ອເຮົາຮູ້ວ່າເປັນ Windows 10 Home ເຮົາກົດອອກ ເປີດໂຄດຂຶ້ນມາ. ໂອເຄ ສຳລັບ Windows 10 Home ກໍແມ່ນຕົວທຳອິດ ເຫັນບໍ່ Home ແຕ່ວ່າຖ້າໃຜມີເປັນ Windows 10 Pro ມັນກໍມີລຽນລົງມາ ເຫັນບໍ່ເນາະ ແຕ່ລະເວີຊັນ ເວີຊັນມັນຈະລຽນ ໃຫ້ເຮົາເລືອກເອົາຕາມທີ່ເຮົາຕ້ອງການໄດ້ເລີຍ. ໂອເຄເນາະ ຄືຂອງຂ້າພະເຈົ້ານີ້ແມ່ນ Windows 10 Home ກໍຄືຕົວທຳອິດ ໃຫ້ເຮົາກັອບປີ້ເອົາຕົວທຳອິດ ກັອບເອົາ. ໂອເຄ ກ່ອນເຮົາຈະວາງເນາະ ເຮົາຕ້ອງກົດເວັ້ນວັກບາດໜຶ່ງ ຈາກທີ່ເຮົາວາງກ່ອນເນາະ ເຮົາກົດເວັ້ນວັກບາດໜຶ່ງ ແລ້ວຈັ່ງວາງລົງ. ກົດເວັ້ນວັກແລ້ວເຮົາກໍວາງ ຫຼັງຈາກນັ້ນເຮົາກົດ Enter ບາດໜຶ່ງ. ໂອເຄ ກົດພັກລົງ ແລ້ວເຮົາມາເລື່ອນລົງມາ ໂຕຂັ້ນຕອນທີສອງ ຂັ້ນຕອນຕໍ່ມາ ກັອບປີ້ໂຕນີ້. ໂອເຄ ກັອບແລ້ວ ກັອບປີ້ ແລ້ວໄປວາງ ແລ້ວກົດ Enter ບາດໜຶ່ງ. ໂອເຄ ໂຕນີ້ແມ່ນຂັ້ນຕອນສຸດທ້າຍ ກັອບປີ້ເອົາໂຕນີ້. ໂອເຄ ດຽວເອົາໄປວາງ. ເມື່ອເຮົາວາງແລ້ວເນາະ ເຮົາກົດ Enter ບາດໜຶ່ງ ລໍຖ້າແປັບໜຶ່ງ. ພຽງເທົ່ານີ້ກໍສຳເລັດເນາະ ໃຫ້ກົດໂອເຄ. ໂອເຄ ກົດອອກໄດ້ເລີຍ ກົດອອກ. ໂອເຄ ກົດໂອເຄອີກ ແລ້ວກໍໂອເຄ. ພຽງເທົ່ານີ້ເຮົາກໍສາມາດແກ້ສຳເລັດ.